ວກເຮົາຕ່າງກໍມີຊ່ວງເວລານັ້ນ ທີ່ຊອກຫາໂອກາດໄລ່ຕາມຄວາມຝັນ. ເຖິງວ່າຈະຕ້ອງໄດ້ຈາກບ້ານເກີດ ແລະ ເລີ່ມຕົ້ນການເດີນທາງໃໝ່ຢູ່ຕ່າງແດນ, ຂ້ອຍເອງກໍເປັນຄົນໜຶ່ງທີ່ຕ້ອງໄດ້ຈາກລາຄອບຄົວ ແລະ ຄົນທີ່ຂ້ອຍຮັກ ເພື່ອມາຊອກຫາວຽກເຮັດ ແລະ ມີຊີວິດທີ່ດີຂຶ້ນໃນໄທ. ທຳອິດກໍຕື່ນເຕັ້ນ ໄດ້ເຫັນສິ່ງທີ່ແປກຕາ ແລະ ມີໂອກາດໄດ້ເຈີຄົນຈຳນວນຫຼາຍ, ພົບກັບສັງຄົມທີ່ຫຼາກຫຼາຍ. ແນວໃດກໍຕາມ, ຈະປະຕິເສດບໍ່ໄດ້ເລີຍກັບການອອກມາເຮັດວຽກຕົວຈິງຢູ່ຕ່າງແດນ. ບ່ອນທີ່ເຂົາເວົ້າພາສາທີ່ເຮົາບໍ່ຄຸ້ນເຄີຍ, ມັນກໍຍາກໃດ໋, ບາງເທື່ອກໍທໍ້ໃຈ. ແຕ່ກໍບໍ່ເຄີຍຍອມແພ້ກັບມັນ, ຍ້ອນວ່າເຮົາມີໝູ່ຄົນໜຶ່ງທີ່ຄອຍໃຫ້ຄວາມຊ່ວຍເຫຼືອເຮົາທຸກໆຢ່າງຕະຫຼອດການເດີນທາງນີ້ ແລະ ພ້ອມຈະຢູ່ຄຽງຂ້າງເຮົາສະເໝີມາ. ຂອບຄຸນຄ່ະ. ສູ້ໆນະ. ຂອບໃຈມິດໄທ, ມິດແທ້ຂອງຂ້ອຍ ໃນທຸກກ້າວສູ່ປະເທດໄທ. ມິດໄທ, ມິດແທ້ໄຮ້ພົມແດນ. ຖ້າຫາກທ່ານເປັນແຮງງານເຄື່ອນຍ້າຍທີ່ກຳລັງຊອກຫາຂໍ້ມູນເພື່ອການເຄື່ອນຍ້າຍຖິ່ນຖານທີ່ປອດໄພ, ເພື່ອຊອກຫາວຽກເຮັດງານທຳ ຫຼື ເຂົ້າເຖິງສິດທິຂອງຕົນ, ມິດໄທພ້ອມທີ່ຈະຊ່ວຍເຫຼືອທ່ານ. ມິດໄທຊ່ວຍເຫຼືອທັງແຮງງານເຄື່ອນຍ້າຍ ແລະ ນາຍຈ້າງໃຫ້ເຂົ້າເຖິງຂໍ້ມູນທີ່ຖືກຕ້ອງ, ທັນສະໄໝ ແລະ ຂໍ້ມູນທີ່ມີການອັບເດດຂອງແຮງງານເຄື່ອນຍ້າຍ.